ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນໄລຍະທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ ແລະ ວັນສ້າງຕັ້ງສະຫະພັນແມ່ຍິງລາວ ຄົບຮອບ 70 ປີ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ. ຄຽງຄູ່ກັບການສ້າງຜົນງານຂະບວນການ ເພື່ອຄຳນັບຮັບຕ້ອນວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ. ພ້ອມດຽວກັນນີ້, ສະຫະພັນແມ່ຍິງລາວທຸກຂັ້ນ ຂໍພວມຈັດຕັ້ງປະຕິບັດເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໄປຄຽງຄູ່ກັບການຈັດຕັ້ງປະຕິບັດວາລະແຫ່ງຊາດ ທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວເປັນຕົ້ນ ກອງປະຊຸມສຳມະນາວິທະຍາສາດ ຫົວຂໍ້ລະນຶກວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃນວັນທີ 4 ພະຈິກ 2025 ທ່ານນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມສຳມະນາວິທະຍາສາດລະດັບຊາດ ຫົວຂໍ້ ມູນເຊື້ອວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ພາຍໃຕ້ການເປັນປະທານໂດຍ ທ່ານສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຜູ້ປະຈຳການຄະນະຮັບຜິດຊອບຊີ້ນຳລະດັບຊາດ ເພື່ອສະເຫຼີມສະຫຼອງສາມວັນປະຫວັດສາດ, ຫົວໜ້າອະນຸກຳມະການເນື້ອໃນສະເຫຼີມສະຫຼອງສາມວັນປະຫວັດສາດຂັ້ນສູນກາງ, ມີສະຫາຍ ຄຳພັນ ເຜີຍຍະວົງ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ, ມີບັນດາສະຫາຍການນຳ, ອະດີດການນຳພັກລັດ, ພ້ອມດ້ວຍບັນດາສະຫາຍການນຳຈາກກະຊວງ, ອົງການ 36 ພາກສ່ວນ ແລະ ແຂວງວຽງຈັນ, ແຂວງບໍລິຄຳໄຊ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມສຳມະນາວິທະຍາສາດຄັ້ງນີ້ ມີຄວາມໝາຍສຳຄັນທາງດ້ານປະຫວັດສາດ, ທິດສະດີ ແລະ ພຶດຕິກຳ ເພື່ອຫວນຄືນມູນເຊື້ອປະຫວັດສາດອັນພິລະອາດຫານ ແລະ ຜົນງານອັນຍິ່ງໃຫຍ່ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ແລະ ມູນເຊື້ອແຫ່ງຄວາມສາມັກຄີເປັນຈິດໜຶ່ງໃຈດຽວຂອງປະຊາຊົນລາວບັນດາເຜົ່າຢ່າງພິລະອາດຫານ, ສາມາດເອົາຊະນະສັດຕູຂອງຊາດ ແລະ ລົບລ້າງລະບອບລາຊາທິປະໄຕທີ່ລ້າສະໄໝ, ສະຖາປະນາລະບອບສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນໃນວັນທີ 2 ທັນວາ ປີ 1975 ເຊິ່ງເປັນການປະຕິວັດຊາດປະຊາທິປະໄຕທີ່ໄດ້ຮັບໄຊຊະນະຢ່າງສະຫງ່າງາມ. ຕໍ່ຜົນງານຂອງໄຊຊະນະດັ່ງກ່າວ ໄດ້ມາໂດຍມີການປະກອບສ່ວນຢ່າງແຂງຂັນ ແລະ ການເສຍສະຫຼະຢ່າງບໍ່ມີຂອບເຂດຂອງບັນພະບຸລຸດລາວ ກໍຄືວີລະບຸລຸດ, ວີລະຊົນ ແລະ ຜູ້ນຳທີ່ອົງອາດກ້າຫານ, ເຊິ່ງພວກເພິ່ນໄດ້ມີບົດບາດໃນການນຳພາຂະບວນການປະຕິວັດຢ່າງສະຫຼາດສ່ອງໃສ ແລະ ມີໄຫວພິບປະຕິພານສູງ, ຈຶ່ງເຮັດໃຫ້ຂະບວນການປະຕິວັດໄດ້ຮັບໄຊຊະນະທີ່ຍິ່ງໃຫຍ່ກວ່າເກົ່າ. ໂດຍໜຶ່ງໃນນັ້ນແມ່ນປະທານໄກສອນ ພົມວິຫານ ທີ່ເປັນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ເພິ່ນໄດ້ອຸທິດເຫື່ອແຮງ, ສະຕິປັນຍາ ແລະ ມີຄວາມເສຍສະຫຼະອັນໃຫຍ່ຫຼວງ ໂດຍການເຮັດບົດບາດໃນການນຳພາຊີ້ນຳຂະບວນການປະຕິວັດລາວຢ່າງບໍ່ຮູ້ອິດຮູ້ເມື່ອຍ, ຈຶ່ງເຮັດໃຫ້ປະເທດຊາດໄດ້ມີໂສມໜ້າໃໝ່, ຊີວິດການເປັນຢູ່ຂອງປະຊາຊົນນັບມື້ນັບໄດ້ຮັບການປັບປຸງ, ແກ້ໄຂໃຫ້ດີຂຶ້ນເປັນກ້າວໆ. ໂອກາດນີ້, ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງຫົວຂໍ້ສົນທະນາເປັນຕົ້ນແມ່ນ ໄຊຊະນະສົມບູນຂອງການປະຕິວັດຊາດປະຊາທິປະໄຕຢູ່ປະເທດເຮົາ, ຄວາມໝາຍທາງປະຫວັດສາດ ແລະ ຍຸກສະໄໝ, 50 ປີແຫ່ງພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ປີ 1975 ຫາປີ 2025, ສປປ ລາວໃນຍຸກສະໄໝໃໝ່ແຫ່ງການພັດທະນາ, ປະທານໄກສອນ ພົມວິຫານ ກັບການປະຕິວັດຊາດປະຊາທິປະໄຕຢູ່ປະເທດເຮົາ, ແນວຄິດໄກສອນ ພົມວິຫານ ເປັນທ່ວນໄຟເຍືອງທາງໃຫ້ແກ່ການປະຕິວັດລາວຕະຫຼອດໄປ, ແບບຢ່າງຄຸນສົມບັດສິນທຳປະຕິວັດອັນໃສແຈ້ງຂອງປະທານໄກສອນ ພົມວິຫານ. ພ້ອມນີ້ກອງປະຊຸມໄດ້ປະກອບຄວາມເຫັນຢ່າງພາວະວິໄສໃນບົດນຳສະເໜີດັ່ງກ່າວຢ່າງກົງໄປກົງມາ, ເພື່ອໃຫ້ມີເນື້ອໃນຄວາມໝາຍທີ່ເລິກເຊິ່ງ ແລະ ສົມບູນຂຶ້ນຕື່ມ. ກອງປະຊຸມຄົບຄະນະບໍລິຫານງານສະຫະພັນແມ່ຍິງແຂວງຫຼວງພະບາງ ຄັ້ງທີ 2 ສະໄໝທີ 10 ໄດ້ຈັດຂຶ້ນໃນວັນທີ 31 ຕຸລາ 2025 ທີ່ຫ້ອງປະຊຸມສະຫະພັນແມ່ຍິງແຂວງ, ໂດຍການເປັນປະທານຂອງທ່ານນາງ ບົວສອນ ໄຊຍະໄຊ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ, ມີຕາງໜ້າຄະນະຈັດຕັ້ງແຂວງ ພ້ອມດ້ວຍຄະນະບໍລິຫານງານສະຫະພັນແມ່ຍິງແຂວງ ຕະຫຼອດຮອດບັນດາຮາກຖານ, ໜ່ວຍອ້ອມຂ້າງແຂວງ ແລະ ພະນັກງານພາຍໃນສະຫະພັນແມ່ຍິງແຂວງເຂົ້າຮ່ວມທັງໝົດ 66 ທ່ານ, ຊາຍໜຶ່ງທ່ານ. ກອງປະຊຸມຄັ້ງນີ້ໄດ້ຮັບຟັງການສະຫຼຸບລາຍງານການເຄື່ອນໄຫວວຽກງານ 9 ເດືອນ ແລະ ທິດທາງແຜນການ 3 ເດືອນທ້າຍປີ 2025 ແລະ ທິດທາງແຜນການປີ 2026, ຮ່າງແຜນດຳເນີນງານຂອງຄະນະບໍລິຫານງານສະຫະພັນແມ່ຍິງແຂວງ 5 ປີ, ຮ່າງຂໍ້ຕົກລົງແບ່ງຄວາມຮັບຜິດຊອບໃຫ້ຄະນະບໍລິຫານງານສະຫະພັນແມ່ຍິງແຂວງສະໄໝທີ 10, ຄົ້ນຄວ້າໂຮມບັນດາຮາກຖານ ແລະ ໜ່ວຍອ້ອມຂ້າງແຂວງ ຂຶ້ນກັບຄະນະພັກຮາກຖານ ແລະ ຄົ້ນຄວ້າປຶກສາຫາລືການສ້າງຕັ້ງກອງທຶນສະຫວັດດີການຂອງສະມາຊິກສະຫະພັນແມ່ຍິງອ້ອມຂ້າງແຂວງ ແລະ ກອງທຶນສະສົມຄະນະບໍລິຫານງານສະຫະພັນແມ່ຍິງແຂວງສະໄໝທີ 10. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມໄດ້ປະກອບຄຳເຫັນຢ່າງກົງໄປກົງມາ ແລະ ເອກະພາບຕໍ່ກັບການໂຮມບັນດາຮາກຖານ ແລະ ໜ່ວຍອ້ອມຂ້າງແຂວງ ຕາມໜ່ວຍພັກ, ຮາກຖານພັກຂອງກົມກອງຕົນ. ໂອກາດນີ້ຍັງໄດ້ຈັດພິທີມອບທຸງໄຊສາມດີສະໄໝທີ 8 ຂອງສູນກາງສະຫະພັນແມ່ຍິງລາວ ໃຫ້ສະຫະພັນແມ່ຍິງເກົ້າພາກສ່ວນ ແລະ ຮັກສານາມມະຍົດທຸງໄຊສາມດີສີ່ພາກສ່ວນ. ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ໃຫ້ໜ່ວຍພັກສະຫະພັນແມ່ຍິງແຂວງ ແລະ ຕອນທ້າຍຍັງໄດ້ຮັບຟັງການໂອ້ລົມຈາກຂັ້ນເທິງ. ຈາກນັ້ນ, ຜູ້ແທນກອງປະຊຸມໄດ້ຮັບຮອງເອົາມະຕິກອງປະຊຸມຄັ້ງນີ້ ພ້ອມທັງເອກະພາບຕົກລົງເຫັນດີ ຮັບຮອງວຽກງານສຳຄັນ ແລະ ວຽກງານຈຸດສຸມ ເພື່ອນຳໄປຜັນຂະຫຍາຍຈັດຕັ້ງປະຕິບັດໃນປີ 2026 ຕື່ມອີກ. ວັນທີ 27 ຕຸລາ 2025, ສະຫະພັນແມ່ຍິງຮາກຖານພະແນກສາທາລະນະສຸກແຂວງອຸດົມໄຊ ໄດ້ເປີດກອງປະຊຸມສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີ ປະຈຳປີ 2025 ແລະ ເປີດບັ້ນແຂ່ງຂັນສາມດີ ປະຈຳປີ 2026 ໂດຍການເປັນປະທານຂອງທ່ານນາງ ສຸພາພອນ ສາຍມິກຍາ ປະທານສະຫະພັນແມ່ຍິງຮາກຖານພະແນກສາທາລະນະສຸກແຂວງອຸດົມໄຊ, ໃຫ້ກຽດເຂົ້າຮ່ວມໂດຍ ທ່ານນາງ ອຳພອນ ອິນຕະລາ ຮອງປະທານຄະນະບໍລິຫານງານສະຫະພັນແມ່ຍິງແຂວງອຸດົມໄຊ, ມີທ່ານ ຄຳວິງ ຮົງດາລາ ຮອງເລຂາຄະນະພັກຮາກຖານພະແນກສາທາລະນະສຸກແຂວງ, ແຂກຖືກເຊີນຈາກສະຫະພັນແມ່ຍິງໜ່ວຍຮາກຖານອ້ອມຂ້າງ, ຕາງໜ້າອົງການຈັດຕັ້ງມະຫາຊົນ ແລະ ສະມາຊິກສະຫະພັນແມ່ຍິງພາຍໃນຮາກຖານເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມໄດ້ຮັບຟັງບົດສະຫຼຸບການຈັດຕັ້ງປະຕິບັດວຽກງານຂໍ້ແຂ່ງຂັນສາມດີ ໄລຍະ 1 ປີຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຜົນງານທີ່ພົ້ນເດັ່ນຫຼາຍດ້ານ, ໂດຍສະເພາະແມ່ນຄະນະປະທານສະຫະພັນແມ່ຍິງຮາກຖານ ໄດ້ເຄື່ອນໄຫວຈັດຕັ້ງປະຕິບັດວຽກງານວິຊາສະເພາະ ໄປຄຽງຄູ່ກັບການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງລາວ ຢ່າງເປັນຂະບວນການຟົດຟື້ນ, ໄປພ້ອມກັບການສ້າງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຈັດຕັ້ງເຄື່ອນໄຫວຂະບວນການອື່ນໆຂອງຊາດ, ຂອງພັກ ແລະ ຂອງອົງການຈັດຕັ້ງມະຫາຊົນ, ດ້ວຍການສ້າງແຜນຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີຕາມສີ່ບາດກ້າວ. ດັ່ງນັ້ນ, ສະຫະພັນແມ່ຍິງຮາກຖານພະແນກສາທາລະນະສຸກແຂວງ ຈຶ່ງໄດ້ຮັບໃບຢັ້ງຢືນເປັນຮາກຖານສະຫະພັນແມ່ຍິງສາມດີ ຈາກຄະນະບໍລິຫານງານສະຫະພັນແມ່ຍິງແຂວງ. ຈາກນັ້ນ, ສະມາຊິກສະຫະພັນແມ່ຍິງພາຍໃນຮາກຖານ ໄດ້ຂຶ້ນຜ່ານໃບສະໝັກເຂົ້າແຂ່ງຂັນສາມດີ ແຜນການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີປະຈຳປີ 2026 ພ້ອມທັງຈັບມືແຂ່ງຂັນ ເພື່ອສືບຕໍ່ຈັດຕັ້ງປະຕິບັດແຜນການທີ່ວາງໄວ້ໃນຕໍ່ໜ້າ ໃຫ້ບັນລຸຜົນສຳເລັດຕາມລະດັບຄາດໝາຍ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ເນື່ອງໃນໂອກາດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ທາງລາຍການຂໍນຳສະເໜີບາງຕອນການໃຫ້ກຽດໂອ້ລົມຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງ ສປປ ລາວ. ເຊີນທ່ານຮັບຊົມໄດ້. ຜູ້ແທນແມ່ຍິງທົ່ວປະເທດຄັ້ງນີ້ ຫຼື ມະຕິກອງປະຊຸມໃຫຍ່ຂອງພວກສະຫາຍຄັ້ງນີ້ ເຂົ້າສູ່ຂະບວນການຕົວຈິງ ໂດຍທີ່ຈະຫັນເປັນໂຄງການ, ເປັນແຜນງານ, ເປັນແຜນວຽກ ແລະ ກໍກຳນົດກ່ຽວກັບໄລຍະເວລາຂອງການປະຕິບັດ ເລີ່ມແຕ່ປີໂຮທີ ຫຼືວ່າປີທຳອິດ ຈົນຮອດປີສຸດທ້າຍ ວ່າເຮົາຈະເຮັດອີ່ຫຍັງ ຄືແນວໃດ ແລະ ພ້ອມກັນນັ້ນ ພວກສະຫາຍກໍຈະໄດ້ປຶກສາຫາລືກ່ຽວກັບລະບຽບ ແບບແຜນໃນການນຳພາວິທີເຮັດວຽກຂອງຄະນະບໍລິຫານງານສູນກາງສະຫະພັນແມ່ຍິງຊຸດໃໝ່ ແລະ ກໍເບິ່ງຄືນກ່ຽວກັບການແບ່ງງານ, ແບ່ງຄວາມຮັບຜິດຊອບຄະນະສະຫະພັນແມ່ຍິງ ເປັນຕົ້ນລະແມ່ນຢູ່ຂັ້ນສູນກາງ. ຄະນະບໍລິຫານງານຊຸດໃໝ່ພວກສະຫາຍ ຕ້ອງເພີ່ມທະວີຮັດແໜ້ນຄວາມສາມັກຄີເປັນເອກະພາບ ພາຍໃນຄະນະບໍລິຫານງານສູນກາງສະຫະພັນແມ່ຍິງຊຸດໃໝ່ ເປັນຫຼັກແຫຼ່ງນຳພາເຕົ້າໂຮມຄວາມສາມັກຄີເປັນປຶກແຜ່ນໃນຖັນແຖວສະມາຊິກສະຫະພັນແມ່ຍິງ ແລະ ແມ່ຍິງລາວບັນດາເຜົ່າ. ສະຫະພັນແມ່ຍິງແຕ່ລະຂັ້ນ ຕ້ອງເອົາໃຈໃສ່ປັບປຸງການຈັດຕັ້ງຂອງຕົນ ໃຫ້ມີຄວາມໜັກແໜ້ນເຂັ້ມແຂງໃນທຸກດ້ານ. ຕ້ອງພ້ອມກັນເອົາໃຈໃສ່ປັບປຸງແບບແຜນນຳພາ ແລະ ວິທີເຮັດວຽກໃຫ້ແທດຕົວຈິງ, ຕິດແທດກັບຮາກຖານ, ເຮັດວຽກມີແຜນການ, ແຜນງານ, ມີໂຄງການລະອຽດຈະແຈ້ງ ແລະ ກໍມີການຊີ້ນຳຊຸກຍູ້, ຕິດຕາມກວດກາ, ປະເມີນຜົນ, ສະຫຼຸບຖອດຖອນບົດຮຽນໃນແຕ່ລະໄລຍະໃຫ້ຖືກຕ້ອງ, ເອົາໃຈໃສ່ຂະຫຍາຍສະມາຊິກ ແລະ ການຈັດຕັ້ງຂອງສະຫະພັນແມ່ຍິງໃຫ້ກວ້າງຂວາງ, ກວມເອົາທັງໝົດແມ່ຍິງໃນໂຕເມືອງ, ຊົນນະບົດ, ນັກຮຽນຮູ້ປັນຍາຊົນ, ຜູ້ປະກອບການອາຊີບໃນຂົງເຂດການຜະລິດ, ຊາວຄ້າຂາຍ, ບັນດາຫົວໜ່ວຍທຸລະກິດ ທັງຂອງລັດ ແລະ ຂອງເອກະຊົນ, ຢູ່ບັນດາໂຮງຈັກໂຮງງານ, ຫົວໜ່ວຍຮາກຖານຕ່າງໆ, ແນໃສ່ເຮັດໃຫ້ແມ່ຍິງທຸກສາຂາອາຊີບໄດ້ເຂົ້າສັງກັດໃນການຈັດຕັ້ງ ເພື່ອເຕົ້າໂຮມກຳລັງແຮງສັງລວມເຂົ້າໃນການຈັດຕັ້ງປະຕິບັດວຽກງານຂອງສະຫະພັນແມ່ຍິງ ກໍຄືພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ສືບຕໍ່ນຳພາສຶກສາອົບຮົມການເມືອງແນວຄິດໃນຖັນແຖວສະມາຊິກສະຫະພັນແມ່ຍິງລາວ ແລະ ແມ່ຍິງລາວບັນດາເຜົ່າໃຫ້ທົ່ວເຖິງເລິກເຊິ່ງ, ມີຄວາມເປັນເອກະພາບ ແລະ ຕື່ນຕົວປະຕິບັດແນວທາງນະໂຍບາຍ, ມະຕິຄຳສັ່ງຂອງພັກ ແລະ ມະຕິກອງປະຊຸມໃຫຍ່ຂອງພວກສະຫາຍໃນເທື່ອນີ້. ຕ້ອງຍົກສູງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ນ້ຳໃຈຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນ, ຮູ້ຮັກສາກຽດສັກສີຂອງແມ່ຍິງລາວ, ຮູ້ປົກປັກຮັກສາ ແລະ ສືບທອດເສີມຂະຫຍາຍມູນເຊື້ອວັດທະນະທຳອັນດີງາມຂອງຊາດ ແລະ ຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວ. ແກ້ໄຂໃຫ້ຕົກແນວຄິດຕີຕົວຕ່ຳ, ແນວຄິດເດີມ, ແນວຄິດຂອງເດີມ, ແນວຄິດຄັບແຄບ, ອະຄະຕິ, ບໍ່ສົ່ງເສີມກັນ, ບໍ່ກ້າປະເຊີນໜ້າ ແລະ ບໍ່ເປັນເຈົ້າການໃນການຊອກຫາທາງອອກທີ່ຖືກຕ້ອງ. ແກ້ໄຂແນວຄິດເອື່ອຍອີງ ແລະ ຄວາມບໍ່ເປັນເຈົ້າການບຸກບືນສູ້ຊົນຂອງແມ່ຍິງລາວບັນດາເຜົ່າ. ຕ້ອງສ້າງຄ່ານິຍົມທີ່ຖືກຕ້ອງ, ກ້າວໜ້າ, ວິທະຍາສາດ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບ, ຖືເອົາຜົນສຳເລັດຂອງວຽກງານ ກໍຄືການສ້າງໃຫ້ມີຂະບວນການຕົວຈິງ ເປັນໄມ້ລາວັດແທກຄວາມສາມາດ ແລະ ຄວາມກ້າວໜ້າຂອງສະມາຊິກສະຫະພັນແມ່ຍິງ ແລະ ແມ່ຍິງລາວບັນດາເຜົ່າ. ຕັ້ງໜ້າເສີມຂະຫຍາຍຜົນງານ ແລະ ວີລະກຳອັນໂດດເດັ່ນຂອງການນຳເພດຍິງຄຸນຕ່າງໆ. ແມ່ຍິງຕ້ອງເປັນເຈົ້າການໃນການຍົກລະດັບທາງດ້ານການສຶກສາ, ຕັ້ງໜ້າຮ່ຳຮຽນທິດສະດີການເມືອງ, ແນວທາງນະໂຍບາຍຂອງພັກ, ລັດ, ວິຊາສະເພາະ, ວິທະຍາສາດເຕັກໂນໂລຊີ, ກ້າຕໍ່ສູ້ກັບສິ່ງທີ່ກີດຂວາງຕໍ່ກັບການພັດທະນາຕົນເອງ, ສ້າງໃຫ້ໄດ້ຖັນແຖວເອື້ອຍນ້ອງແມ່ຍິງບັນດາເຜົ່າ ໃຫ້ເປັນຜູ້ທີ່ມີຄວາມຮູ້ຄວາມສາມາດສູງ, ເປັນຄົນດີຂອງຄອບຄົວ, ຂອງສັງຄົມ ແລະ ເປັນຜູ້ສືບທອດທີ່ດີເດັ່ນ, ຈົງຮັກພັກດີຂອງອົງການຈັດຕັ້ງສະຫະພັນແມ່ຍິງລາວ, ຂອງພັກ, ຂອງປະເທດຊາດ. ຕ້ອງຕັ້ງໜ້າແກ້ໄຂປາກົດການຫຍໍ້ທໍ້ຕ່າງໆໃນຖັນແຖວເອື້ອຍນ້ອງແມ່ຍິງ ເປັນຕົ້ນແມ່ນການເຊື່ອຖືແບບງົມງວາຍ, ການຖືກກົດໜ່ວງຈາກຮີດຄອງປະເພນີທີ່ລ້າຫຼັງ ແລະ ປາກົດການຫຍໍ້ທໍ້ຕ່າງໆໃນສັງຄົມ ເປັນຕົ້ນ ການຄ້າຂາຍ, ການເສບສິ່ງເສບຕິດ, ການຄ້າຂາຍເຖື່ອນ, ການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ, ການໄປອອກແຮງງານທີ່ບໍ່ຖືກຕ້ອງຕາມກົດໝາຍຢູ່ຕ່າງປະເທດ, ຕີຖອຍ, ຈຳກັດ, ຮັດແຄບ ແລະ ກ່າວໄປເຖິງການລົບລ້າງຮີດຄອງປະເພນີອັນເກົ່າແກ່ລ້າຫຼັງ, ໂດຍສະເພາະທັດສະນະ ແລະ ຄວາມເຊື່ອຖືທີ່ບໍ່ຖືກຕ້ອງ ທີ່ຍັງເປັນແອກົດໜ່ວງແມ່ຍິງ, ເປັນສິ່ງທີ່ກີດກັ້ນແມ່ຍິງບໍ່ໃຫ້ເຂົ້າເຖິງການສຶກສາ, ການຮັກສາສຸຂະພາບ ແລະ ການປະກອບສ່ວນພັດທະນາໃນສັງຄົມ. ພ້ອມກັນນັ້ນ, ແມ່ຍິງກໍຕ້ອງເດັດດ່ຽວຕ້ານຍັນກັບທຸກການບຸກໂຈມຕີ, ໃສ່ຮ້າຍປ້າຍສີ, ບິດເບືອນຄວາມເປັນຈິງໃນສະໜາມຮົບແນວຄິດວັດທະນະທຳ, ສະກັດກັ້ນ ແລະ ແກ້ໄຂຜົນສະທ້ອນອັນບໍ່ດີທີ່ເກີດຂຶ້ນຈາກການຫັນປ່ຽນໂດຍສັນຕິ, ຫັນປ່ຽນໂດຍຕົນເອງ ແລະ ການຫັນປ່ຽນຈາກພາຍນອກ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນບາງຕອນການໂອ້ລົມຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງ ສປປ ລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ນັບແຕ່ປີ 2003 ເປັນຕົ້ນມາ, ກອງທຶນຫຼຸດຜ່ອນຄວາມທຸກຍາກໄດ້ເຮັດໜ້າທີ່ໃນການແກ້ໄຂຄວາມທຸກຍາກຢູ່ເຂດຊົນນະບົດຫ່າງໄກສອກຫຼີກ, ໂດຍສະເພາະແມ່ນເອົາໃຈໃສ່ສົ່ງເສີມສິດສະເໝີພາບລະຫວ່າງຍິງຊາຍ ແລະ ການມີສ່ວນຮ່ວມຂອງກຸ່ມຜູ້ດ້ອຍໂອກາດໃນວຽກງານພັດທະນາ ແລະ ແກ້ໄຂຄວາມທຸກຍາກໃນຊຸມຊົນຂອງເຂົາເຈົ້າເອງ, ເນື່ອງຈາກວ່າແມ່ຍິງແມ່ນຜູ້ທີ່ມີຄວາມເຂົ້າໃຈ ສະພາບຊີວິດການເປັນຢູ່ໃນຄອບຄົວ ກໍຄືຊຸມຊົນຫຼາຍກວ່າຜູ້ຊາຍ, ເພາະວ່າແມ່ຍິງເປັນຜູ້ແບກຫາບພາລະຄອບຄົວໃນແຕ່ລະວັນ. ເວົ້າລວມແລ້ວ, ແມ່ຍິງເປັນຜູ້ເບິ່ງແຍງ ແລະ ເອົາໃຈໃສ່ຊີວິດການເປັນຢູ່ຂອງສະມາຊິກໃນຄອບຄົວເກືອບທັງໝົດ, ກໍເພື່ອໃຫ້ສະມາຊິກໃນຄອບຄົວກິນອີ່ມ, ນຸ່ງອຸ່ນ ແລະ ມີຄວາມສຸກ. ຍ້ອນແນວນີ້, ທລຍ ຈຶ່ງຊຸກຍູ້ ແລະ ສ້າງໂອກາດໃຫ້ແມ່ຍິງໄດ້ເຂົ້າຮ່ວມໃນທຸກຂະບວນການຂອງວຽກງານພັດທະນາຊຸມຊົນ ແລະ ແກ້ໄຂຄວາມທຸກຍາກພາຍໃນບ້ານຂອງເຂົາເຈົ້າໃຫ້ຫຼາຍກວ່າເມື່ອກ່ອນ, ໂດຍເລີ່ມຈາກການວາງແຜນ, ການນຳສະເໜີຄວາມຕ້ອງການ, ການດຳເນີນການຈັດຕັ້ງປະຕິບັດ ແລະ ການຄຸ້ມຄອງນຳໃຊ້ນັ້ນເອງ. ສະໜັບສະໜູນໂດຍກອງທຶນຫຼຸດຜ່ອນຄວາມທຸກຍາກ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ເຊິ່ງຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ຍ້ອນຄວາມມັກຮັກໃນສີໄມ້ລາຍມືອັນງົດງາມ, ອັນເປັນເອກະລັກສະເພາະຂອງຜ້າໄໝລາວ ແລະ ເປັນສ່ວນໜຶ່ງໃນການສົ່ງເສີມໃຫ້ປະຊາຊົນບັນດາເຜົ່າທີ່ອາໄສຢູ່ໃນທ້ອງຖິ່ນ, ໂດຍສະເພາະເອື້ອຍນ້ອງແມ່ຍິງ, ໃຫ້ເຂົາເຈົ້າມີວຽກເຮັດງານທຳ, ສ້າງລາຍຮັບເຂົ້າສູ່ຄອບຄົວ, ທັງເປັນການສືບສານສິລະປະ, ຫັດຖະກຳ ແລະ ວັດທະນະທຳອັນດີງາມຂອງຊາດ ໃຫ້ຍືນຍົງຄົງຢູ່ກັບຄົນລາວເຮົາໄວ້. ດັ່ງນັ້ນ, ຄອບຄົວທ່ານ ທອງພັນ ແລະ ນາງ ລຽນ ພົມມີໄຊ ຢູ່ບ້ານຜາງແຫ້ງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ຈຶ່ງໄດ້ລົງທຶນເຮັດທຸລະກິດຕ່ຳຫູກ, ໂດຍຍຶດຖືເອົາການອອກແບບລວດລາຍເປັນເອກະລັກສະເພາະຂອງຕົນ, ມີຄວາມປານີດ, ເຮັດດ້ວຍໄໝທີ່ມີຄຸນນະພາບ ແລະ ລາຄາສົມເຫດສົມຜົນ. ແຕ່ກົກແຕ່ເຄົ້າມັນເນາະ ລຸກມາແຕ່ບ້ານເກີດເມືອງນອນ ກະແມ່ນຢູ່ຊຳເໜືອ. ພໍ່ແມ່ໄດ້ພາກັນຍົກຍ້າຍມາເນາະ ມາແລ້ວກະມາຊື້ດິນຢູ່ພີ້ແຫຼະ ບ້ານຜາງແຫ້ງ ພາກັນມາລົງທຶນເຮັດຫູກ ແບບວ່າຢູ່ຊຳເໜືອມາມີແຕ່ເຮັດໄຮ່ເຮັດນາ ແລ້ວກະເຮັດຫູກເນາະ. ທຳອິດຫັ້ນລະກະແມ່ນໄປຊື້ມາເຮັດແຕ່ຄອບຄົວ ເຮັດໄດ້ລະກະໄປຂາຍ ໄປຂາຍໄດ້ມາກະຊື້ຢູ່ຊື້ກິນໄປຊີ້ນະ. ເຮັດມາ ເຮັດມາກະຫຼາຍປີແລ້ວ ລະກະຄຶດຜະລິດອອກຫຼາຍໆບໍ່ຫັ້ນນະ ເຮັດໃຫ້ມັນພໍຂາຍ ພໍຢູ່ພໍກິນບໍ່ຫັ້ນນະ. ກະເລີຍລົງທຶນໄປຊື້ຝ້າຍ ຊື້ໄໝ ຊື້ເຄືອຫູກ ຊື້ຫຍັງມາ ກະເອົາເຂົາເຈົ້າມາຕ່ຳຫູກນຳ ມາຕ່ຳຫູກນຳ ລະເອົາລູກເອົາຫຼານຢູ່ຊຳເໜືອຫັ້ນລະ ເອົາມາຕ່ຳຢູ່ເຮືອນນຳ. ບັດ ສິນຄ້າຫຼັກຂອງຄອບຄົວນາງ ລຽນ ພົມມີໄຊ ແມ່ນມີສິ້ນ, ຕີນສິ້ນ, ຊຸດສິ້ນພ້ອມຜ້າບ່ຽງ ມີສີສັນລວດລາຍທີ່ສວຍງາມເປັນເອກະລັກສະເພາະ, ລາຄາເລີ່ມຕົ້ນແຕ່ 300,000 ກີບ ຫາ 1,500,000 ກີບຂຶ້ນໄປ. ໃນ 1 ເດືອນເກັບໄດ້ປະມານ 30 ຊຸດ, ມີລາຍໄດ້ສະເລ່ຍ 20 ລ້ານກີບ ແລະ ເມື່ອຫັກຕົ້ນທຶນການຜະລິດແລ້ວ, ສ່ວນທີ່ເຫຼືອແມ່ນເປັນຄ່າໃຊ້ຈ່າຍທີ່ຈຳເປັນ ແລະ ເປັນທຶນຮອນຕໍ່ໄປ. ນອກຈາກຂາຍຢູ່ເຮືອນ ແລະ ເຮັດຕາມທີ່ລູກຄ້າສັ່ງແລ້ວ, ຍັງມີຮ້ານຈຳໜ່າຍສິນຄ້າຢູ່ຕະຫຼາດເຊົ້ານຳອີກ. ຄັນເວົ້າຫຼັກໆ ກະເລີ່ມແບບວ່າໄດ້ລົງທຶນຊື້ຟືມ ຊື້ຫຍັງ ຊື້ເຄື່ອງຫູກມາ ແລ້ວກະລົງທຶນເຮັດລິງເຮັດລາຍອີ່ຫຍັງຕ່າງໆ ປັ້ນໄໝໃຫ້ເຂົາ ແລ້ວກະປ່ອຍນອກບາດນີ້ນະ ປ່ອຍໃຫ້ຕ່ຳຢູ່ບ້ານນັ້ນບ້ານນີ້ຊີ້ນະ ບໍ່ໄດ້ຕ່ຳຢູ່ເຮືອນແລ້ວວ່າຊັ້ນຊະ. ເດືອນໜຶ່ງຈະໄປສົ່ງສອງເທື່ອ 2 ອາທິດ 2 ອາທິດລະໄປເກັບເທື່ອໜຶ່ງ ລະໄປສົ່ງເນາະ. ໄປສົ່ງ ມີແຕ່ວ່າລົງທຶນເບິດທຸກຢ່າງ ມີແຕ່ວ່າໃຫ້ເຂົາຕ່ຳລະເອົາຄ່າມືໃຫ້ເຂົາ. 2 ອາທິດລະໄປເກັບເທື່ອໜຶ່ງ ລະກະປັ້ນເອົາໄປໃຫ້ເຂົາ ລະກະເກັບມາ. 2 ອາທິດກະໄດ້ປະມານຢູ່ 30 ຊຸດຊີ້ເນາະ ທັງຜ້າບ່ຽງ ທັງຜືນ ທັງຕີນຊີ້ເນາະ ເຮັດປະກອບໃສ່ ລະກະເຮັດຄົບເຊັບ ລະກະໄປສົ່ງຕະຫຼາດ. ພ້ອມດຽວກັນນີ້, ອົງການປົກຄອງບ້ານກໍໄດ້ເອົາໃຈໃສ່ລົງຕິດຕາມຊຸກຍູ້ຊີວິດການເປັນຢູ່ ແລະ ອຳນວຍຄວາມສະດວກໃຫ້ປະຊາຊົນພາຍໃນບ້ານເວົ້າລວມ, ເວົ້າສະເພາະກໍຄືຄອບຄົວທ່ານ ທອງພັນ ແລະ ນາງ ລຽນ ພົມມີໄຊ, ເຮັດໃຫ້ປະຊາຊົນພາຍໃນບ້ານສາມາດທຳມາຫາກິນໄດ້ຕາມຄວາມອາດສາມາດຂອງຕົນ. ແຕ່ຜ່ານມາພວກເຮົາກໍໄດ້ລົງຊຸກຍູ້ເນາະ ກ່ຽວກັບຄອບຄົວຕົວແບບນີ້ ກໍຄືຄອບຄົວຂອງນາງ ລຽນ ພົມມີໄຊນີ້ເນາະ ກໍໄປເປັນຄອບຄົວໜຶ່ງທີ່ຢູ່ບ້ານເຮົາ ແລ້ວກໍເປັນຄອບຄົວຕົວແບບຢູ່ບ້ານຂອງພວກເຮົານີ້. ຜະລິດຕະພັນຂອງເພິ່ນເນາະ ກໍຄືວ່າໄດ້ເຮັດກ່ຽວກັບຕີນສິ້ນ ກ່ຽວກັບຜ້າບ່ຽງຜ້າຫຍັງນີ້ເນາະ. ເມື່ອກ່ອນກໍຄືວ່າແຫຼະ ເມື່ອກ່ອນກໍຍັງນ້ອຍໆຢູ່ ແຕ່ວ່າມາແລ້ວກໍຍ້ອນວ່າ ໜຶ່ງກໍຍ້ອນການຊີ້ນຳຂອງຂັ້ນເທິງ ຕໍ່ມາກໍຄືວ່າແຫຼະ ຄືຢູ່ທາງບ້ານພວກເຮົາກໍໄດ້ຕິດຕາມເບິ່ງເຂົາເຈົ້າ ກໍມີການຂະຫຍາຍໂຕເນາະ. ເມື່ອກ່ອນກໍຈາກກີ່ອັນດຽວ ຕໍ່ມາກໍໄດ້ຂະຫຍາຍອອກມາເປັນຫຼາຍໆບ່ອນ ແລ້ວກໍມີຫຼາຍສາຂາເນາະ ເຂົາເຈົ້າກໍໄດ້ຜະລິດໄປ ເຈົ້າ. ພາຍໜ້ານີ້ເນາະ ພວກເຮົາຈະໄດ້ເອົາຄອບຄົວໂຕນີ້ເປັນຄອບຄົວຕົວແບບແລ້ວ ພວກເຮົາກໍຈະຂະຫຍາຍໄປຫາກ່ຽວກັບກະສິກຳເນາະ ກະສິກຳພວກເຮົາກໍລັງ ເພາະວ່າກໍໄດ້ພົວພັນກັບກະສິກຳເມືອງ ເພິ່ນກໍຢາກເອົາໂຄງການມາລົງໃຫ້ພວກເຮົາ ແຕ່ວ່າໂຕນັ້ນພວກເຮົາຈະ ອະນາຄົດກໍຈະລົງໃນຄຸ້ມນີ້ ເພາະຄຸ້ມນີ້ນີ້ເປັນພື້ນທີ່ກະສິກຳກໍແມ່ນເນາະ ໂຕນີ້ນີ້ ເພາະພວກເຮົາກໍໄດ້ວ່າທີ່ເອົາມາລົງຢູ່ນີ້ເນາະ ໄດ້ພົວພັນກັບກະສິກຳ. ສີໄມ້ລາຍມືອັນເປັນເອກະລັກຂອງລາວ ທີ່ມີມາແຕ່ປູ່ຍ່າຕາຍາຍ ໄດ້ຖ່າຍທອດໃຫ້ລູກຫຼານ ຍັງຕໍ່ເນື່ອງມາເຖິງທຸກວັນນີ້. ເຮົາທຸກຄົນຕ້ອງພ້ອມໃຈກັນອະນຸລັກຮັກສາໄວ້ ດ້ວຍການສົ່ງເສີມຜະລິດຕະພັນຂອງຄົນລາວ, ດັ່ງຄຳເວົ້າທີ່ວ່າ ລາວເຮັດ, ລາວໃຊ້, ລາວໄດ້, ລາວຈະເລີນ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ເຊິ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ? ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ້. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດ ເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ. ໂອ້ຍ ເລີກວຽກລະ ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່? ບໍ່ຢາກໄປອີກ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ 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 ຂອບໃຈເດີອ້າຍເດີ ຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນນະ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມທີ່ເປັນຮຸ່ນສືບທອດ, ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.